ນ້ອງຮັງບໍ່? ໂດຍ. ຮ້າຍເລື່ອງຫຍັງນະ? ຈັກແຫຼະ ເຮົາຂໍເງິນ 40 ລາວຮ້າຍ ແຕ່ວ່າລາວຮ້າຍ ຮ້າຍແລ້ວກໍຮ້າຍ ຮ້າຍ ຮ້າຍຢູ່ແຕ່ຮ້າຍ. ໂດຍ. ໂອ້ຍ ມາຊ່າງວ່າແທ້. ນີ້ແຫຼະເງິນ. ອໍ ລາວໃຫ້ເຈົ້າແລ້ວບໍ່? ໂດຍ. ຄືນນີ້ລາວໃຫ້. ໃຫ້ເຈົ້ານະ? ບໍ່ ລາວໃຫ້ຜູ້ດຽວ. ໃຫ້? ໂດຍ. ເອົ້າ ໃຫ້ຫຍັງນະ? ຈັກນັ້ນລະ. ອໍ ຢູ່ຊື່ຊິໃຫ້ເປັນໄປບໍ່ໄດ້ນະ ນີ້ມີແດ່ແນວນີ້. ຢ້ານ ພີ່ນ້ອງເນາະ ມາຕໍ່ກັນຢູ່ເຄສຂອງທາງນ້ອງເຈືອງເນາະ ພີ່ນ້ອງເນາະ ຫາກະມາແຕ່ນ້ອງດອກແຄພຸ້ນແຫຼະ ພີ່ນ້ອງເອີຍ ແລ້ວກະມາຕໍ່ຢູ່ນີ້ຕໍ່ບາດນີ້ເນາະ ແລ້ວກະຈັ່ງຊິເຂົ້າບ້ານ ເພາະວ່າຍັງບໍ່ທັນໄດ້ ຕາເວັນຍັງບໍ່ທັນໄດ້ຕົກດິນຢູ່ເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ ພົບເຈີກັນອີກຄືເກົ່າ ຄືເດີມເນາະ. ໂອ້ຍ ເປັນຈັ່ງໃດອັນນີ້ ຄືຍັງບໍ່ທັນໄດ້ໄຕ້ຟືນໄຕ້ໄຟບໍ່? ຮະ ມືດຢູ່ເນາະ. ອໍ ເປັນຈັ່ງໃດເນາະ ຫາກະມາບໍ່ນ້ອງ? ພີ່ນ້ອງເອີຍ ເອົາ ມາຢ້ຽມມາຢາມນຳກັນອີກຕອນຄ່ຳຕອນແລງ. ຜັກເຮົາຄືແຫ້ວແທ້ນະ ບໍ່ໄດ້ຫົດບໍ່ນະ? ຮະ? ບໍ່ ບໍ່ໄດ້. ປາ ໝາກພິກມັນກຳລັງເປັນໝາກເດ້ຮະ. ເອົານ້ຳຫົດແມ້ຮະ ເອົາຂີ້ດິນນະຂຸດຂຶ້ນແດ່ຈັກໜ້ອຍຮະ ໃຫ້ມັນເກັບນ້ຳ. ພິກກຳລັງເລີ່ມໄດ້ກິນໝາກແລ້ວຮະ. ເອົາ ພີ່ນ້ອງເອີຍ ເບິ່ງທາງນີ້ກ່ອນ ປ້າ ເນາະ ສົກຊິເມື່ອຍແຮງທາງນີ້ກ່ອນເນາະ. ຍັງບໍ່ແລ້ວບໍ່ເນາະ? ຍັງ. ແມ່ນແລ້ວ ເຮັດຫຼາຍຊ້ຳນີ້ເນາະ ບໍ່ແລ້ວຈັກເທື່ອແລ້ວພີ່ນ້ອງເອີຍ. ເອົາ ໄມ້ກ່ອນຈັກໜ້ອຍ. ອາບນ້ຳບໍ່ທາງໃນພຸ້ນນະ? ຈັກວ່າອາບນ້ຳ ອາບນ້ຳບໍ່? ລາວຮ້າຍເຮົາ. ຮະ? ລາວຮ້າຍເຮົາຈັກ. ນ້ອງຮັງບໍ່? ໂດຍ. ຮ້າຍເລື່ອງຫຍັງນະ? ຈັກແຫຼະ ເຮົາຂໍເງິນ 40. ຂໍເງິນ 40? ໂດຍ. ເອົ້າ ຂໍເງິນ 40 ແລ້ວໄປເຮັດຫຍັງນະ? ໃສ່ນ້ຳມັນ ຢາກໄປເອົາປີມື້ອື່ນ. ເອົາໄວ້ເຕີມນ້ຳມັນນີ້ເພື່ອໄປເອົາປີ. ໂດຍ. ເອົາປີມາຂາຍບໍ່ເນາະ? ໂດຍ. ພໍຈັ່ງວ່ານັ່ງ ຫ້ວຍ ເປັນໃດນໍທາງນີ້ວະ? ໂດຍ. ມີຫຍັງກັນອັນນີ້ວະ? ຂໍເງິນ 40 ພັນ. ໂດຍ. ເຈົ້າວ່າລາວບໍ່ມີໃຫ້ບໍ່ຈັກ ລາວເລີຍຮ້າຍບໍ່? ບໍ່ມີ ບໍ່ມີ. ຮະ? ຈັກນັ້ນລະ ຫຼືວ່າໝົດແລ້ວເງິນ. ມື້ອື່ນນະຊິໄປແກ່ປີມາຂາຍຊັ້ນບໍ່ ເຈົ້າວ່ານະ? ໂດຍ. ປີຮັບຈ້າງຊັ້ນບໍ່? ບໍ່ ປີເຮົາໄປເອົາເອງ ແລ້ວກະຂາຍໃຫ້ຫວຽດ. ເອົາຢູ່ສວນ ສວນອ້າຍ. ຂໍໃໝ່ອີກ ຄືອ້າຍມາລາວໃຫ້ ລອງເບິ່ງຊິ ຫາຈັກ 40 ໄວ້ເຕີມນ້ຳມັນໃນມື້ນີ້ຊິລະ. ລາວໃຫ້ແລ້ວ ລາວໃຫ້ ແຕ່ວ່າລາວຮ້າຍ ຮ້າຍແລ້ວກໍຮ້າຍ ຮ້າຍ ໃຫ້ຢູ່ແຕ່ຮ້າຍ. ໂດຍ. ໂອ້ຍ ມາຊ່າງວ່າແທ້. ນີ້ແຫຼະເງິນ. ອໍ ລາວໃຫ້ເຈົ້າແລ້ວບໍ່? ໂດຍ. ໂອ້ 50 ແລ້ວວ່າໝົດເລີຍເດີເງິນ. ໂອ້ ໃຫ້ແລ້ວກໍເບິດແລ້ວບັດນີ້ເນາະ. ໂດຍ. 50 ຊັ້ນບໍ່? ໂດຍ ແລ້ວວ່າບໍ່ມີຈັກພັນ. 50 ນີ້ກໍນ້ຳມັນນີ້ລິດໜຶ່ງພໍດີເລີຍ. ບໍ່ພໍຫຼອກ ລິດໄດ້ລິດໜຶ່ງພໍດີ ລິດເກືອບ 50 ພັນແຫຼະ. ແພງນ້ຳມັນຈົນ ໂອ້ຍ. ບໍ່ພໍຫຼອກເຈົ້າໃສ່ນ້ຳມັນນະ. ແຕ່ລົດອ້າຍນີ້ຍັງບໍ່ຢາກນັ້ນເລີຍ ດຽວນີ້ຢາກຈອດໄວ້ເຮືອນ ຢາກຫາລົດຈັກຂີ່ ບໍ່ເຮັດວຽກດຽວນີ້ນະ. ມັນບໍ່ໄຫວແຮງເລີຍ. ໂອ້ ໄລ່ແລ້ວເນາະ ຊິໄປເຕີມດຽວນີ້ບໍ່ນ້ອງ ນ້ຳມັນນະ? ໂດຍ. ເຕີມອັນຄັນໃດກໍ? ຄັນອ້າຍຫ້າງ. ຄັນອີ່ເຖົ້ານີ້ບໍ່? ໂດຍ. ໄປເຕີມດຽວນີ້ບໍ່ ຫຼືວ່າມື້ອື່ນພຸ້ນ? ເຕີມມື້ນີ້ ມື້ອື່ນໄປແຕ່ເຊົ້າ. ມື້ອື່ນໄປເຮັດວຽກແຕ່ເຊົ້າເລີຍເນາະ? ໂດຍ. ໂອ້ຍເນາະ ເອີຍ ເຮັດຈັ່ງໃດຊະເນາະ ມີກໍມີເນາະ ບໍ່ມີກໍບໍ່ມີເລີຍ ໄປຮ້າຍກັນໄດ໋. ໂດຍ ຜິດຖືກຕ້ອງກັນໄດ໋ເນາະ. ຢ່າໄປເວົ້າຢ່າວ່າກັນໄດ໋ພີ່ນ້ອງເອີຍ ມີກໍໃຫ້ ບໍ່ມີກໍບໍ່ເອົາເນາະ. ເອົາ 50 ເນາະ. ໂດຍ ອ້າຍຢືມຕໍ່ແດ່ ຊິເປັນຫຍັງຊະ ໃສ່ນ້ຳມັນຄືກັນອ້າຍກະ. ໂອ້ ແທ້ເດ້ ຊ່ວງນີ້ໜັກກັນທຸກຄົນແຫຼະ ຊ່ວງນີ້ກະໜັກໜ່ວງທະນວງໃນ ກູດໄໝ້ໝົດແລ້ວພີ່ນ້ອງເອີຍ ຊ່ວງນີ້ກະ ໂອ້ຍເນາະ. ເອົາຂະໜົມລະ. ໂດຍ ເອົາໄວ້ກິນເວລາເຮັດວຽກເມື່ອຍໆ. ພໍແລ້ວ. ມີຢູ່ສອງຫໍ່ນຳນີ້ແຫຼະ. ເນາະ ກິນແລ້ວບໍ່ເຂົ້າ? ຍັງ. ໄດ້ຫຍັງກິນແດງ? ຈັກກິນຫຍັງ. ຕົ້ມໝີ່ບໍ່? ໝີ່ກໍຍັງຢູ່. ອ້າຍກໍຕົ້ມໝີ່ແລ້ວ ຊ່ວງປະມານ 4 ໂມງນະ. ໂດຍ ເຂົ້າທ່ຽງ ກິນຕົ້ມໝີ່ໃສ່ກັບໄຂ່ ຫາກໍກິນມາແລ້ວພັກໜຶ່ງຫັ້ນ ເພາະວ່າຫາກໍເຮັດອັນຫ້ອງຄົວຫາກໍແລ້ວ ຕໍ່ເຕີມຫ້ອງຄົວໝ່ອງມັນໂລ່ງເທິງຫັ້ນເດ້. ໂດຍ ກັບອັນນ່າເສດໄມ້ ອັນນີ້ນະ ອ້າຍຢາກໄດ້ປະມານຈັກ ຊິໄປເຮັດຂາຕຽງຫັ້ນນະ ໄມ້ 48 ເຮົານະ ຕອນນີ້ນີ້. ໂດຍ ມີຢູ່ບໍ່ເນາະ? ເອົາ ຍັງຢູ່ເດ້ ຢູ່ຕະລາງນັ້ນກໍຍັງ. ແບບວ່າບໍ່ໃຫຍ່ປານໃດນະ ປະມານ ນີ້ໆ ປະມານຊ່ຳນີ້ ອ້າຍຊິເຮັດຕຽງແບບນີ້ແຫຼະ. ຊ່ຳນີ້ເດ້. ມັນບໍ່ໃຫຍ່ ເພາະວ່າເວລາຈົມມັນໜັກກໍບັດນີ້ ນ້ອຍໆ ປະມານຊ່ຳນີ້ນະ ແລ້ວຊິເມືອປະກອບດອກໄມ້ຢູ່ເຮືອນພຸ້ນພີ່ນ້ອງ ພໍໄດ້ເຮັດນັ່ງ ເພາະວ່າເຫັນມັນມີແບບໂຕນີ້ແຫຼະ. ໂດຍ ກໍຊິເຮັດ ລອງເຮັດເບິ່ງ ໜ້າຈະໄດ້ຢູ່ດອກ ມັນບໍ່ໄດ້ຍາກປານໃດໂຕນີ້ ຕຽງ ຂໍແຕ່ວ່າມັນມີໄມ້ຂານີ້ກັບໄມ້ແນບໂຕນັ້ນ ກໍບໍ່ເຊິ່ງຊິເອົາໂຕຢູ່ພຸ້ນ. ດຽວຈັກໜ່ອຍຈັ່ງເບິ່ງເນາະ. ໂດຍ ຢູ່ໃນຕູ້ພຸ້ນກໍມີຢູ່ບໍ່? ໂດຍ ມີ. ວ່າຊິເອົາເມືອເຮັດຕັດຂາໂຕະຫັ້ນນະພີ່ນ້ອງ. ອັນດອກໄຜ່ນີ້ຍັງບໍ່ທັນໄດ້ຕໍ່ໄປບໍ່ ຫ້ອງນ້ຳ? ໂດຍ ຍັງ. ດຶງສາຍໄຟໄປລອດຫ້ອງນ້ຳ ແລ້ວກໍເຮັດປັກສຽບເອົາກໍໄດ້. ໂດຍ ຄັນວ່າບໍ່ເຮັດປັກສຽບກໍເຮັດສະວິດປິດເປີດເອົາ. ອາບນ້ຳໃຫ້ພະລັກບໍ່? ຈັກ ອາບຍັງດົນແລ້ວລະຢູ່ນະ. ນ້ອງຮາງ ນ້ອງຮາງ ແລ້ວລະບໍ່? ເຖິງຄືນນີ້ລາວໄຫ້. ໄຫ້ເຈົ້ານະ? ບໍ່ ລາວໄຫ້ຜູ້ດຽວ. ໄຫ້? ໂດຍ. ເອົ້າ ໄຫ້ຫຍັງນະ? ຈັກນຳລະ. ອໍ ຢູ່ຊື່ຊິໄຫ້ເປັນໄປບໍ່ໄດ້ນະ ນີ້ມີແດ່ແນວນີ້. ຢ້ານຮ້າຍເຮົາແຫຼະ. ຮ້າຍແລ້ວເຈົ້າໄປເຮັດຫຍັງນະ ຄືໄຫ້? ເຮົາ ຕອນນັ້ນເງິນຈັກເທົ່າໃດ 4 ແສນແລ້ວ ເງິນຕອນນັ້ນ ແລ້ວກະເຮົາໃສ່ນ້ຳມັນອີ່ຫຍັງກໍຍັງ 4 ແສນເລື່ອງ ແຕ່ລາວວ່າເງິນໝົດຊ່ຳນີ້ແລ້ວລະ. ເອົ້າ ບັດນີ້ລາວຊິຮ້າຍເຈົ້າແນວໃດ? ຮ້າຍຄຽດເຈົ້າແບບໃດນະ? ລາວວ່າຢ້ານຄອດລູກເທື່ອໜ້າຢ້ານບໍ່ມີເງິນ ນັ້ນແຫຼະລາວຂະໝາງ. ມັນເລີຍ ກໍເລີຍໄຫ້ໃຊ່ບໍ່? ໂດຍ. ຄຽດໂຕນີ້ບໍ່? ໂດຍ. ໂອ້ຍ ນຶກວ່າບໍ່ຊັ່ງພີ່ນ້ອງ ຢ່າໄປຄຽດແໝ ຄຽດໄປມັນກໍບໍ່ໄດ້ມີ. ຄັນເຮົາຮູ້ເຮົາຊິຈົ່ງໄວ້ເງິນ ແຕ່ເຮົາບໍ່ຮູ້ ລືມ. ເຮົາໃສ່ນ້ຳມັນແລ້ວກໍຖາງສວນນີ້. ໂອ້ ເວລາເຈົ້າໄປຖາງສວນເຈົ້າກໍ ເວລາເຮົາກໍຕ້ອງຂີ່ໄປແລ້ວລົດຈັກເນາະ ຈະໃຫ້ຍ່າງໄປມັນກໍບໍ່ໄຫວຫຼອກພີ່ນ້ອງເອີຍ ມັນກໍຕ້ອງເຕີມ ຍິ່ງນ້ຳມັນນີ້ກໍລິດເກືອບ 50 ພັນເດ້ ນ້ຳມັນແອັດຊັງນີ້. ເຕີມຕະຫຼອດ ຄັນນັ້ນກໍຫາກໍເຕີມໝົດອີກ. ວ່າບໍ່ເຕີມນີ້ກໍບໍ່ໄດ້ ເຮົາກໍຊິຍ່າງໄປມັນກໍ ໂອ້ ບໍ່ໄຫວແລ້ວພີ່ນ້ອງເອີຍເນາະ ມັນແພງ. ເອີຍ ເປັນແນວໃດ? ສຽງຫຍັງນະ? ຕົດບໍ່ຫະ? ໂອ້ ລັກນ້ອຍເອີຍ ໂອ້ ແດະນີ້ເນາະ ອາບນ້ຳແລ້ວກໍຕົດນຳ. ເກີນ ລົມດີແທ້ເນາະ. ພໍເລື່ອງອັນຄອດນີ້ກໍຍັງທຳມະດາຢູ່ ເຮົາກໍຫາຕຽມພື້ນຕຽມຫຍັງໄວ້ເນາະ ແຕ່ວ່າກໍເວົ້າເຖິງວ່າມີເງິນສຳລອງໄວ້ກໍດີຫັ້ນແຫຼະ. ຫາເງິນຍາກຊຸມື້ນີ້ກະ ການໃຊ້ຈ່າຍ ກັບອັນເຈົ້າກໍບໍ່ໄດ້ພາທາງລາວໄປແອກໂກເບິ່ງຈັກເທື່ອເນາະ. ໂດຍ. ແອກໂກນີ້ແພງຢູ່ບໍ່ຊັ້ນເນາະ? ຈັກ ບໍ່ເຄີຍໄປ. ຄືວ່າຍິນທາງນ້ອງຮັງກັບນ້ອງອອນເວົ້າມື້ວານນີ້ ຄືວ່າປະມານ 150,000 ພີ່ນ້ອງ ປີທີ່ແລ້ວ ແຕ່ວ່ານີ້ກໍປະມານ ໂອ້ 2-3 ແສນແລ້ວບໍ່ຈັກເນາະ. ແອກໂກ ແອກໂກເບິ່ງຄົນນ້ອຍໃນທ້ອງນະ ວ່າແຂງແຮງບໍ່ ຫຼືວ່າເປັນ ຄັນວ່າຄືຢາກຮູ້ເພດກໍເພິ່ນຊິສ່ຽນເບິ່ງ ຄັນເຫັນເພດເຫັນຫຍັງນະ ຜູ້ຊາຍຫຼືວ່າຜູ້ຍິງຈັ່ງຊີ້ນະ ຊິຮູ້ເລີຍ ປະມານ 5 ເດືອນ 5 ເດືອນນີ້ກໍຊິບໍ່ປິດ ປິດແລ້ວພີ່ນ້ອງ ບາງຄົນກໍ ແລ້ວຄັນມີເງິນກໍລອງໄປແອກໂກເບິ່ງເນາະ ອັນຕຣາຊາວເບິ່ງ. ໂດຍ. ວ່າລູກໄດ້ແຂງແຮງບໍ່ ຫຼືວ່າແບບບາງຄົນກໍຢາກຮູ້ວ່າຮ່າງກາຍນີ້ຄົບ 32 ບໍ່ຫັ້ນນະ. ໂດຍ. ຢູ່ບ້ານດົງເຮົານີ້ແຫຼະ ຄັນວ່າໄປກໍເນາະ. ເຮົາບໍ່ເຄີຍໄປ. ເອົາເງິນມາເດີ ດຽວບໍ່ເຊັງຊິພາໄປ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ 5 ເດືອນແລ້ວໄດ໋ນີ້ເນາະ. ໂດຍ. ຫ້າແລ້ວ ໄປເບິ່ງ ເພາະວ່າໄລ່ມາຕັ້ງແຕ່ຢູ່ກະໂຕບພຸ້ນກະເດືອນ 12 ເນາະ 12 ຕົວນີ້ກໍ 3 ເດືອນ 4 ເອົ້າ ເດືອນ 5 ແລ້ວ ເດືອນນີ້ຊະ ຕີໄປຊະ ຊິຢູ່ເດືອນປະມານເດືອນ 12 ທາງນ້ອງຮັງນີ້ ແຕ່ວ່າລາວກໍຄືເວົ້າອັນນັ້ນ ລາວບໍ່ຈັກຫຍັງພີ່ນ້ອງ ລາວຖາມລາວກໍບໍ່ຄ່ອຍຮູ້ ລາວລືມ. ລາວກໍບອກເຮົາແລ້ວວ່າໃກ້ຊິຄອດແລ້ວ. ປະມານຢ້ານເດືອນ 6 ນີ້. ເຕັມທີ່ນີ້ເດືອນ 6 ເນາະ. ໂດຍ. ເດືອນມິຖຸນາ ເດືອນ 6 ນີ້ແຫຼະພີ່ນ້ອງເອີຍ ໄວໆນີ້ແຫຼະ ທາງນ້ອງຮັງນີ້. ເບິ່ງກ່ອນ ມືດກັບຈັກນີ້ ຂຶ້ນໄປໄຕ້ໄຟຢູ່ຫັ້ນລະ ໄປໄໝ? ມືດແທ້ນະ ໄຕ້ໄຟໄຕ້ຫຍັງເບິ່ງ. ຊິຢາກໄປກ້ານໜູອີກ. ຫາກ້ານໜູບໍ່? ໂອ້ ຄັກແລ້ວນີ້ເນາະ. ຄືຢູ່ແບບນີ້ ເອົາ ປິດແຟລຊກ່ອນຊະພີ່ນ້ອງເອີຍ. ຄືແບບນີ້ໄຕ້ໄຟໄວ້ນີ້ ໂອ້ຍເນາະ. ໝາກພິກຫັ້ນນະ ຫົດແນວນ້ຳຫົດນະລະ ນ້ຳໄຫຼຢູ່ບໍ່? ໂດຍ ໄຫຼ. ເອົາໄປເບິ່ງໝາກພິກກ່ອນຈັກໜ່ອຍຊະ ເພາະມັນກຳລັງເລີ່ມງາມເລີຍ ຢ່າໄປປະມັນເດ້. ເອົາຂີ້ດິນນີ້ມາອັນນີ້ ນ້ອງຮັງຫົດຢູ່ບໍ່ນີ້ ຜັກນີ້? ໂອ້ຍ ເບິ່ງແດ່ ໝາກພິກນະເຕັມຢູ່. ຫົດເຊົ້າຫົດແລງນີ້ຈະໄດ້ກິນ. ຄັນວ່າເປັນໄປໄດ້ນະ ຂຸດໆ ແລ້ວກໍໃຫ້ມັນອັນນີ້ ມັນຈັ່ງງາມ. ໃຫ້ບອກແລ້ວນ້ອງຮັງລາວບໍ່ເຮັດ. ບໍ່ໄດ້ຫຼາຍປານໃດດອກ ຫົດເອົາ ພາກັນຫຍັງກັນ ຫົດເອົາ ປູກເອົາຫັ້ນແຫຼະ. ມັນເປັນໝາກມັນໄວ້ພໍໃຫ້ກິນເລີຍ. ບັກຫຸ່ງນະກໍຫົດນັ້ນໂລດ ຈັກໜ້ອຍກໍເປັນໝາກໄດ້ຫະ. ເຈົ້າໄປເຫັນນະບໍ່ ສວນຜັກອ້າຍ? ຍັງ. ຮະ? ຍັງບໍ່ເຫັນ. ຈັກມື້ໄປເບິ່ງເດີ. ໂດຍ. ເຈົ້າໄປເຫັນແລ້ວເຈົ້າຊິຕົກໃຈ. ໂອ້ຍ ນັ້ນແຫຼະ ມີຢູ່ຢ່າງໜຶ່ງເຈືອງເອີຍ. ໂດຍ. ເປັນຈັ່ງໃດເນາະພີ່ນ້ອງ ສຽມມີຢູ່ບໍ່? ສຽມມີ. ສຽມມີຢູ່ບໍ່ເຮືອນເຈົ້າ? ໂດຍ. ບໍ່ວ່າອ້າຍເຫັນກົກດອກແຄຢູ່ໃນຖະໜົນໃຫຍ່ນະ ໝ່ອງກາງເຮືອນນ້ອງສອນນະ ເຫັນບໍ່? ກົກຕົວໜຶ່ງນະ. ຢ້ານກົກນ້ອງສອນ. ບໍ່ແມ່ນ ມັນຢູ່ທາງຢາງພຸ້ນໃດ໋ ບໍ່ແມ່ນຂອງນ້ອງສອນ. ແຕ່ວ່າເຂົາເຈົ້າຊິຈົກອອກແລ້ວໄດ໋ມື້ນັ້ນນະ. ເຂົາເຈົ້າຊິຈົກອອກແລ້ວ ຢູ່ເຕ້ຍນະ. ໂດຍ. ໄປກົ້ນເອົາເມືອປູກຢູ່ເຮືອນຊະ ເປັນຫຍັງເນາະ. ເຮົາເຫັນ ເຮົາກໍເຫັນຄືກັນ. ເຈົ້າເຫັນຢູ່ບໍ່? ໂດຍ. ເອີຍ ສົ່ງກໍບໍ່ໃສ່. ຄັນວ່ານັ້ນລະ ໂອ້ຍ ຄົນເອົາເມືອປູກໄວ້ເຮືອນນີ້ຄັກເດ້ ກຳລັງເລີ່ມເປັນດອກຊ້ຳ. ໂດຍ. ເພາະວ່າມັນຢູ່ໃນຖະໜົນເດ້ ບາງເທື່ອລົດຢຽບລົດຫຍັງມັນຊິຫັກຕາ ມັນຊິອັນນີ້ ເສຍຫຼາຍຂອງ. ໝາກອຶນີ້ເນາະ ແລ້ວເປັນໝາກແລ້ວເດ້ນີ້ ຫົດໃສ່ໂລດນີ້ ຫົດເຊົ້າຫົດແລງນີ້. ໝາກມ່ວງນີ້ກໍເລີ່ມງາມແລ້ວ ໄດ້ຢູ່ໄດ້ກິນ. ເອົາລະ ນີ້ແລ້ວບາດນີ້ ເຢັນລະ. ອັນນ່າ ໃຊ້ເບິ່ງໄມ້ອັນນັ້ນ ອ້າຍຢູ່ບາດນີ້ ເຮັດຕຽງກ່ອນພີ່ນ້ອງເອີຍ ມາເຮັດຂາຕຽງກ່ອນ. ໂອ້ຍ ໄມ້ກັນສັ່ນກະ ໄມ້ 48 ເຮົາ ໄມ້ ໂຕນີ້ເຊີງ ເບິ່ງຢູ່ເຮົາ ໂຕໜ້າ ໂຕນີ້ແຫຼະ ໂຕນີ້ບໍ່? ເປີດໂຕນີ້ບໍ່? ໂດຍ. ໂຕນັ້ນບໍ່ເອົາ ໂຕນັ້ນນີ້ ເອົາໂຕຕັດຫັ້ນນະ. ໂຕນີ້ໄດ້ແລ້ວສອງຂາ ໂຕນຳເຈົ້ານີ້ ມີອີກບໍ່? ໝົດແລ້ວ. ຮະ? ມີແຕ່ໄມ້ໂຕຍາວ. ໂຕຍາວບໍ່ເອົາໄດ້ ເອົາຍາວໄວ້ໃຊ້ເດ້. ໄມ້ລູກອ່ອນ ອັນຢູ່ໃຕ້ພື້ນພຸ້ນເລີຍຊະ. ໂດຍ ໂຕນັ້ນກໍມີ. ເອົາໄປເບິ່ງກ່ອນ ຊິໄດ້ຢູ່ສອງຂາພີ່ນ້ອງ ໂຕນີ້ ເຮັດຂາ ເມື່ອເຮັດຕຽງມາຊີ້ແຫຼະພີ່ນ້ອງ ເພາະວ່າເຫັນກໍ ໂອ້ ເວລາວ່າງເຮັດ ເອົາໄວ້ນັ່ງ ເອົາຂະໜາດຊ່ຳນີ້ແຫຼະນ້ອງ. ນີ້ແຫຼະ. ຍົມ ໄດ້ປະ? ເນາະ ໂຕນີ້ພໍດີໄປຈັກນີ້ເນາະ. ໂອເຄ ໂອເຄ ເອົາ ມາແລ້ວນີ້ ຕັດຄືນໂຕມັນຍາວ ແຕ່ວ່ານັ້ນເນາະ ໃສ່ເບິ່ງຫາໂຕນີ້ ໂຕນ້ອຍໆນະ ໃຫຍ່ຫຼາຍກໍບໍ່ຄັກ. ເຮົາຊິເຮັດຕຽງ ສອງ ສາມ ພໍດີລະ ສີ່ອັນ ແຕ່ໂຕນີ້ຢາກໃຫຍ່ຢູ່ໜ້ອຍໜຶ່ງເນາະ. ໂດຍ. ເອົາ ດຽວຊິເອົາເມືອເຮັດຕຽງນັ່ງນີ້ແຫຼະພີ່ນ້ອງເອີຍ ເພາະໄມ້ແບບຢູ່ເຮືອນເພິ່ນກະຊິເອົາໄມ້ໂຕໜຶ່ງພຸ້ນລະ ແຕ່ມັນກໍຢາກບາງຄືວ່ານະ ໜາຢູ່. ຕຽງນີ້ກໍອັນອ້າຍແລະແກ່ມາໃຫ້ໂຕນີ້ກໍເນາະ. ໂດຍ. ຊຸມມື້ນີ້ກໍແພງຊ້ຳພີ່ນ້ອງເອີຍ ເກືອບ 400,000 ພຸ້ນເດ້ ອັນນີ້ກະ. ໂດຍ. ຕຽງ ແຕ່ວ່າກ່ອນໜ້ານັ້ນ 300,000. ອັນຊິໄປໃສຕໍ່ເຈົ້າບັດນີ້ນະ? ເຕີມນ້ຳມັນບໍ່? ບໍ່ ໃສ່ນ້ຳມັນແລ້ວກະຊິໄປກ້ານໜູ. ອໍ ໃສ່ນ້ຳມັນແລ້ວໄປກ້ານໜູ. ໂດຍ. ຮາໂຫຼ ຄິວ ຮະ ມາແມ່. ໄດ້ນະ ມາແມ່ ມາເອົາຂະໜົມໃຫ້ເດີ ເອີ ມາກັນມາ ເອີ ມາແມ່ ບໍ່ມາ ເອົາ ບໍ່ມາເອົາ ໃຫ້ພໍ່ໄປເອົາໄດ້ ແນ່ ເອົາ ເອົາ ໂອ້ ກູ ຮຽບຮ້ອຍ ອາບນ້ຳເນາະ ເຢັນຈ້ອຍໆ. ໂດຍ. ແມ່ກະ ເນາະ ລອງກິນເບິ່ງ ບໍ່ຕ້ອງກິນຫຼາຍ. ແນວໃດ? ເນາະ. ບໍ່ບາດ. ເນາະ ເອົາ ບໍ່ໄດ້ອາບນ້ຳ ບໍ່ໄດ້ກິນເຂົ້າກັນບໍ່ຊະນ້ອງ? ໂດຍ ໄປເລີຍບໍ່? ໂດຍ. ໂອ້ຍ ໄປແລ້ວກໍເມືອ. ເອົາ ແລະ ກິນຂະໜົມແລະຮອງທ້ອງໄປກ່ອນເນາະ. ໂດຍ. ເອົາຂະໜົມແລະຖືໄປກິນນຳເນາະ. ຍັງບໍ່ທັນແລ້ວຢູ່ເນາະ ອີກຈັກມື້ຊິແລ້ວ? ປະມານຍັງສາມມື້ແລ້ວແຫຼະ. ສາມມື້ເນາະ. ໂດຍ. ມື້ນີ້ກໍໄປແຕ່ເຊົ້າຄືເກົ່າບໍ່? ໂດຍ. ອັນຈັກຕັດໄມ້ນີ້ເປັນຈັ່ງໃດ ຍັງເຂົ້າຢູ່ບໍ່ເດືອຍ? ຈັກແຫຼະ ຍັງບໍ່ໄດ້ຕັດ. ຫຼືວ່າຍັງເປັນແຕ່ຄືແຕ່ກີ້ຫັ້ນບໍ່? ໂດຍ. ຄັນວ່າຄືແຕ່ກີ້ນີ້ ໂອ້ຍ ເຊົາໄດ້ພີ່ນ້ອງ ຕັດຕໍ່ຮອດບໍ່ເຂົ້າ. ຈະບໍ່ໄດ້ລອງເບິ່ງອີກເລີຍບໍ່? ໂດຍ. ຄັນວ່າໄມ້ໂຕໃດມັນໃຫຍ່ ເອົາຈັກນີ້ໄປຕັດນຳ. ໂດຍ. ບໍ່ໄດ້ຜົມເມື່ອຍ. ເອົາ ຫັ້ນແຫຼະເນາະ ເວົ້າແລ້ວກໍ ໂອ້ຍ ພີ່ນ້ອງ ຂໍອະນຸຍາດຕໍ່ອີກກ່ອນ ສາດຽວຊິເມືອຫົດຜັກຢູ່ເຮືອນຕໍ່ກ່ອນ. ໂດຍ. ວ່າຊິຄ່ຳມືດ. ເອົາຊະເດີ ມາເລັວໄປເລັວໄດ໋. ໂດຍ. ມາຫາເບິ່ງໄມ້ເສດໄມ້ນີ້ແຫຼະພີ່ນ້ອງ ຊິເອົາເມືອເຮັດຕຽງ. ບໍ່ໄດ້ນັ່ງອີກ ເພາະວ່າຊື້ມາແລ້ວອັນໜຶ່ງ ແຕ່ວ່າຢາກເຮັດ ລອງເຮັດເບິ່ງຫັ້ນນະ ວ່າຕະປົກຕະປູເຮົາຊື້ມາແລ້ວມັນເຫຼືອຫຼາຍ ຢ້ານບໍ່ຢາກເອົາອັນນີ້. ເດີນ້ອງເດີ ໂດຍ ເອົາ ດຽວມາຢ້ຽມຢາມໃໝ່ເນາະ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ໄປກ່ອນທາງນີ້ເດີ. ຂະໜົມຄາປາກແລ້ວ ເວົ້າບໍ່ໄດ້ແລ້ວເນາະ. ຖືໄມ້. ຮະ? ເອົາໄປໃຫ້ບໍ່? ບໍ່ ຈະອ້າຍແບກກໍໄດ້ດອກ ໄດ້ດອກນະ. ມັນຕ້ອງຂຶ້ນບ່າກ່ອນເດ້ເນາະ. ເອົາ ເຈົ້າຈັບນີ້ໃຫ້ອ້າຍກ່ອນຊະ ເອົາ ເອົາຈັບກ້ອງມາ ເອົາຂຶ້ນບ່າກ່ອນ ຂຶ້ນໄປລົດປານນັ້ນ ນີ້ດອກ. ມາ ໂອເຄ ບາດນີ້ນ້ອງ ມາ ຂອບໃຈນ້ອງເດີ. ໂດຍ. ເນາະ ໄປຫັ້ນລະ ມີຫຍັງກໍຄ່ອຍເວົ້າຄ່ອຍຈາກັນໄດ້ເຮີ້ຍເດີ. ໂດຍ. ລົງໄມ້ລົງມືໄດ້ ເຈັບຊື່ໆໄດ້ເນາະ. ນັ້ນແຫຼະພີ່ນ້ອງເອີຍ ໄປ ຕາມນັ້ນແຫຼະເນາະ ມາຢ້ຽມຢາມຖາມຂ່າວຢູ່ນຳກັນເນາະ ແລ້ວກໍມາເບິ່ງໄມ້ນຳບ່າວເຈືອງພີ່ນ້ອງເອີຍ. ຊິເອົາເມືອເຮັດຕຽງກ່ອນເນາະ. ຕຽງນີ້ກໍລຸ້ນເບິ່ງພີ່ນ້ອງເອີຍ ວ່າຢາກ ຄັນວ່ານັ້ນໄມ້ ຊິຫາໄມ້ຕົວນັ້ນມາເພີ່ມອີກ ເພາະວ່າໄມ້ມັນເຫຼືອຢູ່ ກໍໄດ້ຊິຫຼາຍນະພີ່ນ້ອງເອີຍ. ລອງເຮັດເບິ່ງເນາະພີ່ນ້ອງເນາະ. ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີເນາະ. ພົບພໍ້ກັນໃນຄລິບໜ້າເນາະ. ເອົາ ພົບພໍ້ກັນໃໝ່ເດີພີ່ນ້ອງເດີເນາະ. ມືດແລ້ວ ເດີນທາງກ່ອນ ເມືອຫາຫົດຜັກ ຫົດໝີ່ຢູ່ເຮືອນກ່ອນເນາະ.